ສະບາຍດີໝູ່ເພື່ອນໝົດທຸກຄົນ, ມື້ນີ້ເຮົາຊິມາເວົ້າກ່ຽວກັບ KineMaster ແອັບຕັດຕໍ່. ແອັບຕັດຕໍ່ໂຕນີ້ມັນບໍ່ມີລາຍນຳ ວ່າເຮັດແນວໃດຊີ້ນະ. ແຕ່ວ່າເຮົາໂຫຼດ ບໍ່ໄດ້ໂຫຼດຢູ່ Play Store ເດີ ເພາະວ່າໂຫຼດຢູ່ Play Store ມັນຊິຂຶ້ນເປັນລາຍນຳເນາະ. ດຽວເຮົາຊິມາສອນວິທີກັນເລີຍ. ເຫັນບໍ່? ມັນບໍ່ຂຶ້ນລາຍນຳຢູ່ດ້ານຂ້າງນີ້. ດ້ານຂ້າງນີ້ມັນຊິບໍ່ ທາງເທິງນີ້ນະ ມັນຊິບໍ່ມີລາຍນຳ. ເຮົາຊິມາເບິ່ງລິງທີ່ດາວໂຫຼດກັນເລີຍ. ແລ້ວຊິແປະລິງໄວ້ທາງຂ້າງຫັ້ນ. ເຮົາຊິກົດໂອເຄເລີຍເນາະ ເພາະວ່າອັນນີ້ດາວໂຫຼດມາແລ້ວ ບໍ່ຢາກດາວໂຫຼດອີກຫັ້ນນະ. ມັນຊິຂຶ້ນເປັນໜ້ານີ້ເລີຍ. ມີແຕ່ໃຫ້ກົດໂອເຄ ແຕ່ວ່າອັນນີ້ດາວໂຫຼດແລ້ວ ລະບໍ່ຢາກດາວໂຫຼດອີກ. ມີແຕ່ຊິຝາກລິງໄວ້ເລີຍເນາະ ແລ້ວກະມັນຊິບໍ່ມີລາຍນຳເລີຍ. ຮັບປະກັນເລີຍວ່າບໍ່ມີລາຍນຳ ເພາະໃສ່ມາແລ້ວ. ລະວັງແອັບເຖື່ອນທີ່ວ່າມັນມີຢູ່ຕາມເຟສບຸກທີ່ເຂົາຍົວະເຮີ ມັນຊິຂຶ້ນເປັນແບບນີ້ເນາະ ເພາະວ່າເຄີຍດາວໂຫຼດແອັບເຖື່ອນມາແລ້ວ ມັນຢູ່ໃນໂຄມນີ້ນະ ມັນຊິເປັນອັນນີ້ເລີຍ. ດາວໂຫຼດເທື່ອທີສອງແລ້ວນີ້ນະ ຊິເປັນອັນນີ້ ໜ້າຕາມັນ. ແຕ່ຊິກົດຢຸດໄວ້ກ່ອນ ເພາະດາວໂຫຼດມາແລ້ວ. ມີແຕ່ຊິຝາກລິງໄວ້ໃຫ້ເດີ ທາງລຸ່ມເນາະ ແລ້ວກະໄປກົດດາວໂຫຼດເອົາ.